ວະມັນເຢທະ ປຸນຍັດສະ ນະມັດທັງ ອາຄະມິດສະຕິ ອຸທະພິນທຸນິປາເຕນະ ອຸທະກຸມໂພປິ ປູຣະຕິ ອາປູຣະຕິ ທີໂຣ ປຸນຍັດສະ ໂທກັງ ໂທກັມປິ ອາຈິນັງຕິ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ຂໍກາບໂອກາດທາງພໍ່ແມ່ຄູບາອາຈານ ຈະເລີນສິນ ຈະເລີນທຳ ຕົນຍາດໂຍມທຸກທ່ານທຸກຄົນ ທີ່ໄດ້ມາຮ່ວມສະດັບຮັບຟັງພະທຳມະ ຄຳສັ່ງສອນຂອງພະສາສະດາໃນມື້ນີ້ ໂດຍທົ່ວກັນທຸກທ່ານທຸກຄົນໃນໂອກາດນີ້ ສາທຸ. ຟັງທຳດ້ວຍຄວາມເຄົາລົບ ເຄົາລົບກໍໄດ້. ກ່ອນອື່ນນະ ກໍຂໍຊື່ນຊົມ ອະນຸໂມທະນາທຸກທ່ານທຸກຄົນທີ່ໄດ້ຕັ້ງຈິດຕັ້ງໃຈເຮັດບຸນທຳສັງຄະທານ ເພື່ອເປັນການສັ່ງສົມບຸນຍາບາລະມີ ເພື່ອເປັນນິມິດໝາຍອັນດີທີ່ໄດ້ ໂດຍສະເພາະກໍຄືທາງແມ່ເພິ່ນເນາະ ທີ່ເພິ່ນໄດ້ມີຄວາມເຫຼື້ອມໃສສັດທາ ໄດ້ນຳຕົນເຂົ້າມາສູ່ພຸດທະສາສະໜາ ຖືວ່າໄດ້ເຂົ້າມາບວດໃນພຸດທະສາສະໜາ ກໍເປັນຜູ້ທີ່ນຳພາພໍ່ແມ່ຍາດຕິພີ່ນ້ອງ ເພື່ອທີ່ຈະເຂົ້າສູ່ສາສະໜານຳກັນ. ສະນັ້ນ ການທີ່ຈະຢູ່ໃກ້ສິນໃກ້ທຳ ຢູ່ໃກ້ພະພຸດທະສາສະໜານີ້ ບາງຄັ້ງບາງທີເຮົາກໍຕ້ອງມີຜູ້ທີ່ນຳພາເດ້. ເຮົາກໍເຂົ້າວັດຢູ່ ເປັນຄົນພຸດຢູ່ ແຕ່ວ່າຊິໃຫ້ໃກ້ຊິດຕິດແທດ ຫຼືວ່າເປັນຜູ້ຂວນຂວາຍຢາກເຮັດຢາກທຳກໍຍາກເດ້ຍາດໂຍມ ຖ້າເຮົາບໍ່ມີຜູ້ນຳພາ ໂດຍສະເພາະເປັນບຸດເປັນຫຼານນະ ທີ່ຈະໃຫ້ເຮົາໄປດ້ວຍຕົນເອງ ສ້າງສັດທາກໍຍາກນະ. ຫຼັກໆນີ້ແຫຼະສຳຄັນ ຄືມີບຸດມີຫຼານ ມີຜູ້ທີ່ເປັນເຊື້ອສາຍຂອງເຮົານີ້ ທີ່ເຂົ້າເຖິງ ຫຼືວ່າເຫັນຄຸນຄ່າຂອງສາສະໜາ ເມື່ອເພິ່ນມາຢູ່ມາສຶກສາໄດ້ເຂົ້າໃຈແລ້ວຫັ້ນນະ ເພິ່ນກໍບໍ່ຈັກແນວຊິຊ່ອຍພໍ່ຊ່ອຍແມ່ນະຍາດໂຍມ ກໍອາໄສຈັ່ງຊີ້ແຫຼະ ອາໄສພາເຮັດພາທຳ ເຮັດບຸນທຳທານ ເຖິງແມ່ນວ່າພໍ່ແມ່ພີ່ນ້ອງນະ ຈະບໍ່ມີໂອກາດທີ່ຈະໄປປະພຶດປະຕິບັດ ຈຳສິນ ຈະເລີນພາວະນານຳກັນ ອາໄສຕົວນີ້ແຫຼະ ເພື່ອບໍ່ໃຫ້ເສຍປະໂຫຍດເນາະ ຈາກການຄົບຄ້າສະມາຄົມພໍ່ແມ່ຄູບາອາຈານ ເພິ່ນກໍຂວນຂວາຍທີ່ຈະເຮັດສ້າງປະໂຫຍດໃຫ້ເຮົາຫຼາຍທີ່ສຸດນັ້ນແຫຼະເນາະ ເປັນການຕອບແທນພໍ່ແມ່. ຢ່າງໃນສະໄໝກ່ອນນະ ພະເຈົ້າອະໂສກມະຫາລາດນີ້ ເພິ່ນສ້າງ ໂອ້ ສ້າງວັດ ແລ້ວກໍສ້າງເຈດີນະ ເພື່ອຖວາຍເປັນພຸດທະບູຊາ. ບໍ່ມີຫຍັງທີ່ຈະເປັນເຄື່ອງລະລຶກເຖິງພະພຸດທະສາສະໜານະ ເພິ່ນຫວັງວ່າຢາກເປັນທາຍາດເດ້ ເພິ່ນວ່າ ຂ້ານ້ອຍເຮັດປານນີ້ນີ້ ບໍ່ມີໃຜສ່ຳໃນການເຮັດທານບຳລຸງພະພຸດທະສາສະໜາ ບໍ່ມີໃຜສູ້ລາວເດ້ນະ. ລາວສ້າງເຈດີ 84,000 ອັນ ແລ້ວກໍສ້າງເສົາອະໂສກ ແລ້ວກໍສ້າງວັດສ້າງວາບຳລຸງພະພຸດທະສາສະໜາຈົນຈະເລີນຮຸ່ງເຮືອງ ຈົນເຜີຍແຜ່ມາຮອດເຮົາທຸກວັນນີ້ ຍ້ອນເພິ່ນ. ແຕ່ເພິ່ນກໍຍັງບໍ່ຖືວ່າເປັນທາຍາດໃດ ຍາດໂຍມ. ແຕ່ສິ່ງທີ່ເປັນທາຍາດສຳລັບບຸກຄົນຜູ້ມີສັດທາແລ້ວນະ ກໍຄືເອົາຕົນເອງນີ້ເຂົ້າມາບວດ ຈັ່ງຊື່ວ່າເປັນທາຍາດຂອງສາສະໜາ. ແຕ່ຖ້າເຮົາບວດບໍ່ໄດ້ ເຮົາບໍ່ສາມາດທີ່ຈະຫຼີກອອກຈາກເຮືອນຈາກບ້ານ ຈາກລູກຈາກຫຼານ ໄປບວດ ໄປຢູ່ວັດຢູ່ວາ ປະພຶດສິນປະຕິບັດທຳ ກໍຕ້ອງໃຫ້ລູກໃຫ້ຫຼານໄປບວດ ເພິ່ນວ່າ ແມ່ນບໍ່? ຄືເຮົາທ່ານທັງຫຼາຍນີ້ແຫຼະ ອອກຈາກເຮືອນກໍບໍ່ໄດ້ແລ້ວ ໄປບວດຢູ່ວັດ ແມ່ນບໍ່ ໂຍມແມ່ເນາະ? ກໍຍາກນັ້ນຍາກນີ້ ກໍເຂົ້າໃຈແຫຼະເນາະ ຊີວິດຄອບຄົວກໍຫຍຸ້ງການຫຍຸ້ງງານ ລ້ຽງປາກລ້ຽງທ້ອງລູກຫຼານ ແມ່ນບໍ່? ເຮົາກໍສະຫຼະອອກໄປບໍ່ໄດ້ ແຕ່ເຮົາມີລູກມີຫຼານເປັນເຊື້ອສາຍ ເປັນສາຍເລືອດຂອງເຮົາ ກໍຊື່ວ່າເຮົາແຫຼະຜູ້ໜຶ່ງແຫຼະ ອາດຈະຄົນລະຈິດວິນຍານ ແຕ່ວ່າສະລີລະຮ່າງກາຍນີ້ ເລືອດເນື້ອເຊື້ອໄຂນີ້ ອອກມາຈາກພໍ່ຈາກແມ່ເບິດ. ສະນັ້ນບຸດລູກທີ່ຈະຕອບແທນພໍ່ແທນແມ່ນີ້ກໍຄືຈັ່ງຊີ້ແຫຼະ ແມ່ນຫຍັງ? ໃນຕາມທີ່ ບໍ່ຢູ່ ມີໂອກາດເວລາ ຫຼືວ່າດີກວ່ານັ້ນກໍພາເພິ່ນໄປປະພຶດປະຕິບັດນຳແຮ່ງດີເນາະ ນະ. ຢ່າງເຊັ່ນພະສາລີບຸດນີ້ເນາະ ຄູບາມັກຍົກພະສາລີບຸດນີ້ເປັນຕົ້ນແບບກໍວ່າແມ່ນເນາະ ຄິດໃສ່ປະຕິປະທາເພິ່ນນະ. ມີພະສູດໜຶ່ງທີ່ເພິ່ນຕອບແທນບຸນຄຸນມານດາເພິ່ນ. ແມ່ເພິ່ນນີ້ມີລູກຫົກເຈັດຄົນ